ໄປອ່າງດຽວກ່ອນ. ຈອດໄດ້ຫຼາຍ. ໂຕນີ້ແມ່ນເຂົາມັກມາຖ່າຍຮູບຢູ່ນີ້ລະ. ໄປຖ່າຍຮູບກັບປະຕູແບບນີ້. ພູຜາຈຳປາລາວ. ອັນໃດເກາະ? ພູຜາຈຳປາລາວ. ພູຜາຈຳປາລາວ. ຫຼາຍຄົນມາຈະມາຖ່າຍຮູບຢູ່ນີ້ກ່ອນພຸ້ນເນາະ. ແມ່ນລະ. ຖ່າຍພາບຢູ່ນີ້ກ່ອນ. ລົດໄຟກາຍ. ທຸກຄົນ ອັນນີ້ກໍຕໍ່ຕອນທີ່ແລ້ວເນາະ EP 1 ທ່ຽວ ຈອດລົດກັນໄປຢູ່ທາງຫຼັງ ທ່ຽວເບິ່ງທ່ຽວຊົມ ຈອດ ມົນລະກຸນອ່າງວ່າຍນ້ຳ. ແມ່ນແຕ່ຈັດເຄື່ອງງານອັນນັ້ນໂຕະອັນນີ້. ໂອ້ ມັນມານີ້ຊື້ເຄື່ອງປາຂອງນົມ ໃຄຢູ່ດອກ ກໍຈະຢູ່ທຸກຄົນ. ບໍ່ມີແນວກິນໄປນຳທາງບໍ? ເອີເນາະ ລົງເລີຍນະແມ່. ໄປຢູ່ທາງຫຼັງຍາມກັນ. ອຶບ ຢ້ານເຄື່ອງເດີ ມີຕົກ ຢ້ານເຄື່ອງຕົກໄດ້ບັດນີ້ ໃນບ້ານໃນເຄື່ອງຕົກໄດ້. ກໍຈະເປັນອັນນັ້ນທຸກຄົນເນາະ ເປັນຮ້ານຂາຍຜົນລະໄມ້ ຂາຍໝາກໄມ້ ຂາຍໝາກໄມ້ຮິມທາງເນາະ ຈະມີຂາຍໝາກກ້ວຍ ໝາກອຶ ຂີງ ມັນດ່າງ ຂາຍມັນດ່າງ ແລ້ວກະສິນຄ້າຫຼາຍໆຢ່າງ. ຮ້ານຮິມທາງ. ຮ້ານຜົນລະໄມ້ສົດ ຮ້ານໝາກໄມ້ສົດທຸກຄົນ. ແມ່ນຍັງໄກບໍ່ ບ່ອນເຮົາຈະໄປນີ້? ໄກເຕີບ. ວ້າ ຕອນນີ້ກະຜູ້ໃຫຍ່ບ້ານເນາະ ໄປນັ່ງທາງຫຼັງພຸ້ນລະ ເພິ່ນວ່າເມົາລົດ ນັ່ງທາງໜ້ານະ. ເອົາ ທຸກຄົນກະຕິດຕາມເບິ່ງນຳກັນ ກະຖືວ່າຄຸ້ມຄ່າເນາະທຸກຄົນເນາະ ທີ່ເຂົ້າມາເບິ່ງຄລິບນີ້ ເພາະວ່າຈະໄປອ່າງວ່າຍນ້ຳເນາະ ໄປອ່າງວ່າຍນ້ຳ ຫຼືວ່າໄປມົນລະກູນ ມົນລະກູນ 1 ມົນລະກູນ 2 ມົນລະກູນ 3 ມົນລະກູນ 5 ເນາະທຸກຄົນເນາະ. ຖືວ່າເປັນອ່າງວ່າຍນ້ຳ ອ່າງລອຍນ້ຳຫັ້ນ ຖືວ່າຈະໄປ ມື້ນີ້ຈະໄປສີ່ເນາະ ໄປສີ່ອ່າງ ເພາະວ່າອ່າງໜຶ່ງຈະຢູ່ບ້ານຂອງບ່າວດວງເອງເນາະ ຢູ່ທີ່ບ້ານນາດາວເນາະ ແຕ່ວ່າອັນນີ້ເປັນຢູ່ທີ່ຕົວເມືອງວັງວຽງທຸກຄົນ. ເອົາ ໄປເບິ່ງນຳກັນທຸກຄົນ ໄປເບິ່ງສຳຜັດດ້ວຍກັນວ່າມັນເປັນແນວໃດ. ບ່າວດວງກະເນາະ ຫາມາຄັ້ງແລກ ກະໄປເບິ່ງນຳກັນ ຕິດຕາມເບິ່ງນຳກັນທຸກຄົນ. ທາງກະອາດຊິເປື້ອນໆແດ່ຈັກໜ້ອຍເນາະທຸກຄົນ ກະບໍ່ຮູ້ວ່າເປັນແນວໃດເນາະ ເຂົາເຈົ້າອັນບໍ່ແປງ ຈະເປັນດັ່ງຄື ເປັນຄືວ່າໃນຄລິບກ່ອນບໍ ເພື່ອວ່າອັນຂີ່ລົດປັອກກີ້ເນາະ ສະໜຸກດີບໍ ຫຼືວ່າຈັ່ງໃດ ຈົນໄພຫັ້ນຊະ. ໂອ້ ນັ່ງນັບນິ້ວ ອັນນີ້ນ້ຳບໍ່ແມ່ນ ຫຼືວ່າເຂົານ້ຳຫົດວະ ນ້ຳຫ້ວຍວະ? ເຂົາຫົດຂີ້ຝຸ່ນ ຫົດເລີຍ ມັນເກີນໜ້າເຮືອນ ຫຼືວ່າມີຫ້ວຍຢູ່ຫັ້ນວະ? ບ້ານເດີລະບັດນີ້ ເອີ ໄດ້ຮອດພະທາດພະທອງ ໄດ້ຮອດພະທອງລະ. ສອງຟາກຂ້າງທຸກຄົນເນາະ ກໍຈະເປັນໝູ່ບ້ານຂອງເຜົ່າມົ້ງ ແລ້ວກໍຈະມີພູເຂົາ ພູເຂົາຢູ່ທັງສອງເບື້ອງເລີຍ. ພູນີ້ ພູນີ້ແມ່ນພູຫວາ? ເງິນບໍ່ນີ້? ຜາເງິນ. ຜານ້ຳໃສຢູ່ເບື້ອງຊ້າຍນີ້. ຜານ້ຳໃສ ມີຜານ້ຳໃສເດ້ຫວາ? ອັນຜາບ່ອນເຂົາປີນໄປຖ່າຍຮູບຢູ່ໃສເດ້ ທາງນີ້ຫວາ? ມີສອງບ່ອນ ສອງສາມບ່ອນນີ້. ເຂົາລົດຈັກໄປໄວ້ຫັ້ນນະ. ລົດຈັກແລ້ວແມ່ນຜານ້ຳໃສຢູ່ດ້ານນີ້ບໍ່? ຫວາ? ໂອ້ ແລ້ວໂຕມີລົດບັກກີ້ຫັ້ນແມ່ນຜາເງິນ. ເອົາລົດບັກກີ້ຂຶ້ນໄປ. ເອີ ໄປຍອງໄວ້ເທິງພຸ້ນໃດ໋. ເອີ. ຜາເດີ ຢູ່ຜາເດີເກາະ? ຜາເງິນ. ຢູ່ຜາເງິນ ຢູ່ກະເດີຜາເງິນ. ກາຍລະ. ໂອ້ ເນາະ ທຸກຄົນ ຢູ່ອັນຜານ້ຳໃສເນາະ ຢູ່ທາງຂ້າງນີ້ນີ້ລະ ອັນທີ່ວ່າເຂົາເຈົ້າເອົາລົດຈັກເນາະ ລົດຈັກຂຶ້ນໄປໄວ້ເທິງພຸ້ນ ລົດຈັກກະຍານ. ມີໂອກາດດີທຸກຄົນ ຈະໄປເກັບພາບມາເບິ່ງ. ມື້ນີ້ໄປອັນອ່າງກ່ອນ ອ່າງລອຍນ້ຳກ່ອນ. ບ້ານຫຼືວ່າແມ່ນ? ບ້ານນາທອງ. ບ້ານນາທອງ ບ້ານນາທອງ. ແມ່ນບ້ານອັນນີ້ ບ້ານທີ່ວ່າເຂົາໄປເຝົ້າອັນຖ້ຳໃນປະຊາຊົນໄດ້ເງິນ ແມ່ນຫວາ? ບໍ່ແນ່ໃຈ. ບໍ່ແມ່ນຫວາ? ມັນມີບ້ານໜຶ່ງທີ່ວ່າໄປເຝົ້າອັນ ເຝົ້າຖ້ຳເຝົ້າແຫຼ່ງທ່ອງທ່ຽວ ທີ່ວ່າບໍ່ຖ້າໄປເຮັດວຽກອື່ນເນາະ ໄປເຝົ້າຖ້ຳ ມັນກະ ຖືວ່າແບ່ງກັນເນາະ ໝູ່ບ້ານນັ້ນເຈົ້າແບ່ງກັນເກັບເງິນ ແລ້ວກະວ່າຫັກເຂົ້າລວມເນາະ ແລ້ວກະແບ່ງໃຫ້ປະຊາຊົນແຕ່ລະຄົນຄອບຄົວຫັ້ນໄດ້ນຳ ໄດ້ເງິນ. ໄປເບິ່ງເດີ ບາດນີ້ຫຼາຍແທ້ແມ່ນ. ເຂົ້ານີ້ເລີຍແມ່ນອັນ ລ້ຽວຊ້າຍບາດນີ້ ໄປທີ່ຖ້ຳປູຄຳເນາະ ລ້ຽວຂວາຖ້ຳປູຄຳແມ່ນບໍ່? ເອີ. ລ້ຽວຂວາຈາກຖ້ຳປູຄຳທຸກຄົນ. ບູລະກູດນັ້ນ. ໂອ້ ຢູ່ຫັ້ນນີ້ ເຫັນນະ ຖ້ຳອ່າງຫຼວງ ອ່າງນີ້ເນາະ. ເອີ ນີ້ ບູລະກູດນັ້ນ ສອງ. ໂອ້ ທາງດີລະບາດນີ້ນະ ເອີຍ ທາງດີລະບາດນີ້ນະ ໄປຮອດພຸ້ນຈັ່ງຊິຖ່າຍໃຫ້ເບິ່ງອີກ. ທາງດີເນາະ. ຕະກີ້ນີ້ມາທາງເປື້ອນແຮງກວ່າທາງນີ້ນະ ທາງແດງຢູ່ ວ່າຈະໄປອັນອິນເຕີປາກ ໂອ້ ຈົນຂຶ້ນໂຄນຈະໄປ. ດຽວນີ້ຄັນວ່າເປັນທາງຊີ້ແລ້ວກໍເປັນຕາມາຢູ່ບັດ. ບ່ອນນີ້ກໍຈະເປັນຈຸດໜຶ່ງທີ່ວ່າງາມທຸກຄົນເນາະ ເປັນ ເຂົາຮ້ອງເດີວ່າແມ່ນເທົ່ານີ້. ງາມ ເປັນຫີນຊໍ້ຫີນ. ບາງບ່ອນເຂົາເຈົ້າກຳລັງແປງ ກຳລັງແປງທາງ ທາງດີລະ. ໂອ້ ຕະກີ້ເປັນຂຸມເລິກໆນີ້ນະ. ອໍ ສວນໝູໃຫຍ່ ຂອງໝູຈີນບໍ່ ໄດ້ແມ່ນ ສວນໝູຈີນ. ບ່ອນທ່ຽວທຸກຄົນ ຢູ່ຕີນຜາ ຢູ່ຕີນເຂົາ ຈະມີແຫຼ່ງທ່ອງທ່ຽວ ອິນເຕີປາກ ອັນນີ້ແຫຼະແມ່ນຢູ່ພຸ້ນ ພຸ້ນແຫຼະ. ອ່າງສະຫວັນ ເປັນໂຮງແຮມ ເປັນໂຮງແຮມອ່າງສະຫວັນ. ແລ້ວພຸ້ນໝໍ້ໄຟເຂົາກໍມາຢູ່ພີ້ຫວາ ຈຸດໝໍ້ໄຟເນາະ ໝໍ້ໄຟເນາະ ເຂົາຈຸດຢູ່ອັນອິນເຕີປາກພຸ້ນເນາະ. ແຫຼ່ງທ່ອງທ່ຽວ ແຫຼ່ງທ່ອງທ່ຽວ ລະແຫຼ່ງທ່ອງທ່ຽວນີ້ມາໂຮມຢູ່ພີ້ຫຼາຍ ເພາະວ່າຢູ່ໃກ້ອັນຫ້ອມພູຫ້ອມຜາ. ບໍ່ແມ່ນນຳເຂົາເດີ ເຂົາອັນ ເຂົາລະເບີດຫີນຜາຫວາ ເຂົາຫົວຫີນປະມານນັ້ນ ແມ່ນ້ຳເດີນີ້ ຊື່ ເຂົາບໍ່ຊື່ເນາະ. ໂອ້ ເຂົາ ອັນນີ້ໂຮງງານໂມ້ຫີນບໍ່ ຫີນຜາ. ບ້ານດຽວກັນ ເຂົາກຳລັງເນາະ ປັບປຸງໃຫ້ບ່ອນທ່ອງທ່ຽວ ເປັນເຂດນອກ ເຂດນອກແປວ່າເປັນເຂດທີ່ມີບ່ອນທ່ຽວຫຼາຍ ມີນ້ຳເນາະ ນ້ຳຫ້ວຍອອກມາຈາກເປັນພູເປັນຜາ ມັນເປັນນ້ຳກິນ ອາກາດດີ ອາກາດດີ ບັນຍາກາດດີ ທຳມະຊາດ ສົດຊື່ນ. ບ້ານເດີ ບ້ານນີ້ແມ່ນບ້ານມ່ວງ ບ້ານມ່ວງ ບ້ານມ່ວງ ຢູ່ໃນທາງການເຂົາບອກວ່າບ້ານມ່ວງ ບ້ານມ່ວງ ໄປທາງເດີບ້ານນີ້ ໄປທາງເດີ ໄປທາງເດີນີ້ ລ້ຽວຂວາ ເອີ ລ້ຽວຂວາເນາະ ໄປປ້າຍຂອງເອເບິ່ງເນາະ ແຫຼ່ງທ່ອງທ່ຽວທຳມະຊາດ ຖ້ຳອ່າງ ອັນນີ້ເດ້. ອ່າງສະຫວັນ. ໂອ້ ມີບ່ອນງາມຫຼາຍເນາະ ຖ້ຳໂອ້ ໄດ້ ໂອ້ ຍັງໄກເນາະ. ນັ້ນ ຮອດແລ້ວທຸກຄົນເນາະ ຕອນນີ້ມາຮອດອ່າງດຽວກ່ອນບັດນີ້ ອ່າງສະຫວັນ ອ່າງສະຫວັນ ຢ່າໄປອ່າງດຽວກ່ອນ ຈອດໄດ້ ໄດ້ ຕົວນີ້ແມ່ນເຂົາມັກມາຖ່າຍຮູບຢູ່ນີ້ແຫຼະ ຖ່າຍຮູບກັບປະຕູແບບນີ້. ພູຜາຈຳປາລາວ ອັນໃດເກາະ? ພູຜາຈຳປາລາວ ພູຜາຈຳປາລາວ. ຫຼາຍຄົນມາຈະມາຖ່າຍຮູບຢູ່ນີ້ກ່ອນທຸກຄົນເນາະ. ແມ່ນລະ ຖ່າຍພາບຢູ່ນີ້ກ່ອນ. ມັນມີອັນນັ້ນເດ້ ມີອ່າງ ມີອັນນັ້ນເດ້ ມີກ້ອນຫີນເດ້ ມັນຂຸດເດນີ້. ຍັງບໍ່ຮອດເປົ້າໝາຍເທື່ອທຸກຄົນເນາະ ໄປອີກກ່ອນ. ອ່າງຫຼວງ ອ່າງຫຼວງ ອ່າງສາມ ບໍລຸກຸນສາມ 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 ບໍລຸກຸນໜຶ່ງ ຢູ່ກັນ ຢູ່ອັນທ່າປູຄຳນີ້ແຫຼະ ບໍລຸກຸນໜຶ່ງຫວາ ບໍລຸກຸນໜຶ່ງຫວາ. ມາຮອດບ້ານໄດບົວນີ້ ສ່ວນຫຼາຍບໍ່ມີປ້າຍບ້ານ ບາງບ້ານເຂົາບໍ່ທັນໄດ້ປ້າຍເທື່ອ ແຕ່ວ່າເຂົາຊິໄດ້ຕິດເຮືອນກໍມີແຫຼະ ໄປຕິດເຮືອນ ບ້ານ ບ້ານໂພນຄຳ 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 ໂພນເງິນ ໂພນຄຳ ໄດ້ທາງຍ່າງ. ສ່ວນຫຼາຍມີແຕ່ທາງໂຄ້ງໄປໂຄ້ງມາ. ບ້ານໂພນຄຳ ແຫຼ່ງທ່ອງທ່ຽວທຳມະຊາດອິນເຕີປາກເນາະ. ໂອ້ ມາຮອດ ຖືວ່າທາງດີລະ. ໂອ້ ໂອ້ ຂີ່ກັນທາງອ່າງສະຫວັນ ກາຍມາອ່າງສະຫວັນເນາະ. ຍັງ ອີກ 3 ກິໂລ. ຖ້ຳອັນນາຍຮ້ອຍຫັ້ນຫວາ? ຊິໄປຖ້ຳນາຍຮ້ອຍຫວາ ອ່າງນັ້ນຫວາ? ເອີ ບໍລຸກຸນ ເຂົາຂຽນວ່າຫົກ ບໍລຸກຸນຫົກ ແຕ່ວ່າທີ່ຈິງ ບໍລຸກຸນຫົກ ໄປຍັງບໍ່ຮອດເທື່ອ. ຄັນວ່າໄປອ່າງນາຍຮ້ອຍ ເມື່ອກີ້ໄດ້ມາເລີຍ ເຄີຍໄດ້ມາ. ຖ້າຄັນລັດມາເລີຍແລ້ວບໍ່ຮອດບໍລຸກຸນສາມ ຖ້າເຮົາລັດ. ໂອ້ ນີ້ເຍີະແທ້ ໄປກິນອັນນີ້ໝົດ ເລິກເນາະ ພັນເຍີະແທ້ວ່າ. ຖ້ຳບ້ານເດືອນ ວັດດອນ. ແຕ່ວ່າໝູ່ບ້ານກໍຈະເປັນໝູ່ບ້ານເນາະ ຢາຍຫ່າງກັນໄປ. ຖ້ຳນີ້ ບໍ່ແມ່ນນີ້ທາງເຂົ້ານີ້ບໍ່? ເອີ ເຂົາຂຽນປ້າຍ ກາຍ ເອີ ສັບກັນ ສົງໄສກາຍແລ້ວເນາະ. ໜ້າລົງ ໜ້າລົງກວ້າງ. ອັນນີ້ກໍຈະເປັນໂຮງຮຽນມັດທະຍົມສົມບູນ ບ້ານນາລົງກວາງ. ໂອ້ ຢູ່ນີ້ເນາະ ບ້ານນາລົງກວາງເນາະ. ຍັງບໍ່ທັນຮອດ ອີກໜ້ອຍໜຶ່ງ ຍັງບໍ່ຮອດເທື່ອຫວາ. ເມື່ອກີ້ນີ້ແມ່ນອັນໃດຫວາ ຖ້ຳນາຍຮ້ອຍຕ່າງຫາກ. ໂອ້ ເບິ່ງໂບ ຕະກີ້ເມັດເຂົ້າສະໄໝຕະກີ້ນີ້ເຍີະຄືຊິໄດ້ແມ່ນທ່ານ ເຈີອັນ ເຈີແມ່ໄມ້ວຽກຟັກໆ ໝຸ່ນໝົດ. ໄປຕໍ່ ຍັງບໍ່ທັນຮອດ ຍັງບໍ່ທັນຮອດ. ປະມານຈັກກິໂລແມ່ນອອກມາແຕ່ອັນວັງວຽງຮອດນີ້? ໂອ້ ໄກເຕີບເດ້ ມາ 10 ປາຍກິໂລຄືກັນນະເນາະ. ໄກ 20 ປາຍ ນະ. ສ່ຳມັນໄປບ້ານເຮົາເລີຍນະ ປະມານ 15 ກິໂລ 15 100 ກິໂລບໍ່ຫຼຸດແລ້ວເນາະ. ລົດອັນນີ້ເປຢູ່ນີ້ ຕິດແຕກ ຕິດຢາງແຕກ ແກມໝູໜັກແຮງ. ມີແຕ່ໝາກໂມເຍອະເນາະ ເຂົາຂາຍຢູ່. ບໍ່ໄດ້ຊີມລອງເບິ່ງມັນແຊບບໍ່. ຍັງໄກເຕີບເນາະ. ລຽບຕີນຜາເລີຍເນາະ ເຄີຍໄດ້ມາແຕ່ກີ້ລືມລະ. ລົດດຳນີ້ໄປແກ່ ແກ່ຫີນຜາຫີນ ເບິ່ງທາງຄືຊິນ້ອຍເນາະ. ນ້ອຍກ່ອນທາງ. ເຂົາເຈົ້າກໍປູກໝາກເຜັດເນາະ ປູກໝາກເຜັດ ປູກສາລີ ປູກໝາກໂມຢູ່ບໍລິເວນຢູ່ບ້ານ. ສາມຢ່າງ ໜ້າຈະໂຄ້ງຫັກສອກ. ໂຄ້ງ ໂຄ້ງອັນຕະລາຍ ໄປທາງເໜືອວ່າແມ່ນ ຜາຫົກ ຍອດວິວ ຕ່າງປະເທດພຸ້ນ ທາງໜ້າຕ່າງປະເທດ. ທາງນີ້ກໍເກັບກ້ອນຫີນມາໄວ້ເດ້ພີ້ລະ ເອົາກ້ອນຫີນມາກອງ ກອງໄວ້ຂ້າງໜ້າ. ອ່າງສະຫວັນ ໂອ້ ເອົາ ຄືວ່າເຮັດປະຕູໂຂງຄືອັນນັ້ນແມ່ນ? ອັນນີ້ໄປ ຍັງບໍ່ແມ່ນດອກ ທາງຊຸມຊົນ ທາງລົດດາບລົງນ້ຳອັນນີ້ນະ ອຳເພີໃຕ້ຂົວ ອັນນັ້ນ 10 ຕົ້ນ. ເອີ ເກີນ 10 ຕົ້ນ. 10 ຕົ້ນໃຕ້ຂົວນີ້ກາຍນີ້ວ່າຮຽບຮ້ອຍ ດິນ ປັບຂອງເຮົາໄວ້ 15 ຕົ້ນ. ໄກເຕີບເນາະ ຖືວ່າຜ່ານມາຫຼາຍອ່າງແລ້ວທຸກຄົນ ແຕ່ວ່າດຽວນີ້ຈະໄປອ່າງມົງລະກຸນ ມົງລະກຸນ 6 ກ່ອນ ມົງລະກຸນ 6 ມົງລະກຸນ 5 ກ່ອນ. ທາງໄປແຫຼ່ງທ່ອງທ່ຽວ ເຫັນດີເນາະ ບັດແທດຕົວເມືອງເພິ່ນພັດອັນນັ້ນເນາະ ເອີ ທາງເປື້ອນທາງເທີຢູ່. ອັນນີ້ເຂົາຫາສ້າງນີ້ ບັດມາພີ້ແລ້ວທາງດີລະ ທາງດີທຸກຢ່າງ. ຫາດເຍີ້ມ. ໂອ້ ອັນນັ້ນເປັນເຮືອນຊົມວິວຢູ່ພຸ້ນ ຢູ່ປ້ອມພູ ຢູ່ເທິງພູ. ເອົາ ທຸກຄົນ ເບິ່ງ ເຂົາເຈົ້າເຮັດເຮືອນຊົມວິວຢູ່ພີ້ ເທິງພີ້. ບັດເດີ ບັດນີ້ລ້ຽວຊ້າຍລ້ຽວຂວາ ງົງ. ອ່າງສະຫວັນ ອ່າງສະຫວັນ ໄປທາງເດີລະບັດນີ້. ນີ້ບໍ່ ສີລູກສອນໄປນີ້ນະ ນີ້ ສະຖານທີ່ທ່ອງທ່ຽວ ແລະ ຣີສອດ ອ່າງສະຫວັນ. ມີປ້າຍເກົ່າເລີຍເຫັນ ຖ້ຳຜາບຸນ ບູລະກູນ ເອົ້າ ບູລະກູນ 3 ຢູ່ ແມ່ນ ແມ່ນເດ້. ມັນບໍ່ທັນຮອດນີ້ ວ່າ ຍ່າງວ່ານີ້ ມາທາງນັ້ນກໍໄດ້ ກໍເຂົາລັດຊື້ມາທາງອັນ ຖ້ຳປູຄຳນີ້ ທາງນັ້ນ. ອ້າວ ໂອ້ ນີ້ ເອີ ເຂົ້າມາທາງປູຄຳ ແລ້ວອອກມາພີ້ ມາເສັ້ນທາງນີ້ໄດ້ຫວາ? ເອີ ໂອ້ ແຕ່ວ່າມາເຂົ້ານີ້ ບາງບ່ອນທາງຍັງ ແມ່ນໆ ເຂົ້ານີ້ນີ້ຫວາ? ເນາະ ມາຮອດນີ້ແລ້ວກະລ້ຽວຊ້າຍ ມັນຈະມີສອງທາງມາ ມາທາງຖ້ຳປູຄຳໄດ້ ແລ້ວກໍຈະອອກມາທາງນີ້ ມາທາງອັນອ່າງຫຼວງ. ພໍລະວ່າມັນໄປ ໄປນີ້ນີ້ລະ ເອີ. ໂທລະສັບລາວມັນບອກແນວນີ້ວ່າ ມາທາງນີ້ວ່າ. ເຮັດເຂົາກໍພານັກທ່ອງທ່ຽວໄປ. ໂອ້ ຄັກຢູ່ເນາະ. ບໍ່ໄດ້ມາດົນ ບໍ່ໄດ້ມາຈັກເທື່ອ. ເພາະແຕ່ລະບ່ອນນີ້ມີສອງທາງເນາະ ແລ້ວລົດບັນທຸກຕ່າງຫາກ. ທາງລົດບັນທຸກກໍໃຫ້ລົງເພື່ອໄຕ່ຂົວ. ບາງຄົນເມື່ອຍກໍມາພັກຜ່ອນທຸກຄົນເນາະ. ວ່າລະຮ້ານຢູ່ເຂດນອກກະອັນນັ້ນເນາະ ຮ້ານຢູ່ເຂດນອກກໍໄດ້ຂາຍດີ ເພາະວ່າອັນແຂກ ຕະຫຼອດ ມາແຕ່ອັນຕ່າງປະເທດ ມາແຕ່ບ່ອນອື່ນ ເຂົາເຈົ້າມັກມານັ່ງກິນຊົມວິວຢູ່ຕາມທຳມະຊາດ. ໝູ່ບ້ານອັນເດີນັ້ນ ທາງໜ້າວ່າມີຕະກູພ້າວກໍຫຼາຍ ແມ່ນເນາະ ພຸ້ນ ບ້ານອັນເດີວ່ານັ້ນມີຕົ້ນມະພ້າວຫຼາຍໆ. ທາງນີ້ມາຫານ້ຳແປ. ຊ່ວງນີ້ຝົນຕົກເນາະ ຝົນຕົກແລ້ວຕົ້ນໄມ້ຂຽວງາມດີບໍລິເວນນີ້. ແມ່ນອັນນີ້ ແມ່ນທາງໜ້ານີ້ ກໍຍັງລົດໄປມານີ້. ໜ້າຈະແມ່ນອ່າງສະຫວັນ. ຮະ? ແມ່ນ ແມ່ນອັນເດີ ອັນເພິ່ນວ່າໂຮງແຮມ ຫຼືວ່າຣີສອດນີ້. ເອົາແຕ່ອ້ອມບໍ່ເຫັນນຳເນາະ. ໂອ້ ບ້ານທາງໜ້ານີ້ພູຜາບໍ່ຫຼາຍໆ ພູເຂົາກໍງາມ ພູຜາ. ຂາຍແຕ່ມະພ້າວບໍ່ມີເງິນ. ຮະ? ຂາຍໝົດທັນບໍ່ມີເງິນ. ຂອງໃຜຂອງມັນ. ໂອ້ ບ້ານນີ້ເປັນບ້ານເກົ່າບ້ານເດີມເນາະ. ໂອ້ ອັນນີ້ແນ່ ເຂົາມານອນແລ້ວຖ່າຍຮູບຢູ່ເນາະ ແມ່ນເນາະ ຕື່ນເຊົ້າມາລຽວເຫັນຜານະ. ອັນເດີວ່າ ແມ່ນອັນເດີວ່າ ອ່າງສະຫວັນ. ຮະ? ອ່າງສະຫວັນ. ອ່າງສະຫວັນ ແມ່ນ ແມ່ນ. ບາງທີເຂົາເຈົ້າມານອນເນາະ ມານອນແລ້ວແບບຕື່ນເຊົ້າມາເຫັນຜາ ເຫັນ ບ້ານນີ້ມີຕົ້ນພ້າວຫຼາຍ. ພູລະກູນ 3 ເທົ່ານີ້ ອ້າວ 300 ແມັດ. ໄປກັນເລີຍກ່ອນບັດນີ້ລະ. ອ້າວ ບໍ່ໄປເບິ່ງໄອ້ຫ່າກ່ອນຫວາ? ໄອ້ເດຫ່າ ຢູ່ຕົ້ນໄມ້ໄປເພິ່ນອີກ. ໂອ້ ຫຼາຍອ່າງເນາະ. ມັນກໍມີອ່າງມີຫ້ວຍຫຼາຍເນາະ ແມ່ນບໍ່? ແມ່ນ ຢູ່ໄກກາງປ່າກາງດົງ ຢູ່ບ້ານນອກບ້ານນາ ຢູ່ອັນບ້ານຢູ່ຕິດພູເຂົາກໍມີ. ທາງເຂົ້າພູຢາງ. ມັນກໍມີວ່າລະມີແຫຼ່ງທ່ອງທ່ຽວຫຼາຍ ຢູ່ໄປຊອກຫຼີກເນາະ ຢູ່ພູເຂົາ ຢູ່ເຂດນອກວ່າຊະ. ກໍຖ້າແປກເນາະ ຢູ່ວັງວຽງນີ້ເນາະ ມີບ່ອນທ່ຽວບ່ອນດີຫຼາຍ ມີຖ້ຳ ມີອ່າງ ມີວັງ ມີນ້ຳ ມີອັນເດີ ພູເຂົາ ແປກຫຼາຍຢ່າງເນາະ. ສ່ວນຫຼາຍຖ້ຳ ແລ້ວກໍສະນ້ຳຂຽວຫຼາຍ. ມັນເປັນວັງ ອັນເຂົາຢາກມາ ອັນມາ ມັນເປັນວັງນ້ຳເຢັນ ນ້ຳຂຽວເນາະ ຢາກມາສຳຜັດ. ນ້ຳມັນອອກມາແຕ່ພູເຂົາແລ້ວມັນເປັນສີຂຽວແນ່ ມັນມີແຮ່ທາດຫຼາຍຢ່າງ. ຖ້າແມ່ນນ້ຳທຳມະດານີ້ມັນກໍເປັນ ມັນຢູ່ຄືພູຜາຈະເປັນ ເປັນນ້ຳສະອາດເນາະ ນ້ຳແຮ່ ແຮ່ທາດ ນ້ຳແຮ່. ແລ້ວມາໝໍ້ພູໝໍ້ເຂົາ ແຕ່ວ່າມັນກໍເຢັນ ອາກາດດີແທ້. ໂອ້ ລົມພັດແຮງຂ້າງທາງ. ລົມດີ ເກືອບຫາ. ເຮົາຜ່ານນີ້ຮູ້ເລີຍບັດນີ້ ກາຍເຂດລະ. ມາແລ້ວ ເນາະ ຖ້າໃດສົນໃຈຢາກທ່ຽວຊົມທຳມະຊາດກໍມາເມືອງວັງວຽງໄດ້ເດີທຸກຄົນ ມີທີ່ທ່ຽວຫຼາຍທີ່ຫຼາຍບ່ອນ ແຕ່ວ່າດຽວນີ້ບໍ່ທັນເຫັນເທື່ອ ບ່ອນທີ່ທ່ຽວ ບໍ່ທັນຮອດ ໄກເຕີບເນາະ ປະມານວ່າ 15 20 ປະມານເນາະ 20 ກິໂລ ຮອດຕັ້ງແຕ່ຕົວເມືອງວັງວຽງມາຫາອ່າງອາບນ້ຳ ອ່າງອາບນ້ຳ ກາຍມາສາມບ່ອນລະ ສາມບ່ອນລະ ສີ່ບ່ອນລະ ອ່າງອາບນ້ຳຫ້າເນາະ ກໍຖືວ່າຢູ່ປະມານວ່າ 20 ກິໂລແມັດປະມານນີ້ ກໍບໍ່ຮູ້ວ່າຈະໄປຮອດພຸ້ນລະ ວ່າຄຸ້ມຄ່າມາຫຼືບໍ່ ຄຸ້ມຄ່າມາຫຼືບໍ່. ບ່າວດວງກໍຖືວ່າມາເປັນຄັ້ງແລກເນາະ ມາເປັນຄັ້ງແລກ ມີພູມີເຂົາຫຼາຍ. ອັນບ່ອນເຂົາຈະເຮັດນັ້ນຢູ່ຄືໃດແມ່ນ ບ່ອນເດີນຕີກອບ ຮູ້ບໍ່ ນ້ຳແທມນ້ຳໃດຢູ່ພຸ້ນຫວາ ທາງນີ້ໄປຊອດເດີນີ້ ໄປຊອດທາງບ້ານເຮົາພຸ້ນເດ້ຫວາ ທາງບ້ານນາດາວຊອດ. ສັດຄືຫຼາຍຢູ່ເນາະ ສັດປ່າກໍວ່າມັນມີຄວາມບໍ່ດີແມ່ນເນາະ. ນ້ອຍອີກທາງ ມີບ່າວ ຜູ້ຍ່າງມື ຍ່າງມາຕ່ອຍ. ໂອ້ ມີງົວຫຼາຍ. ມິດງຽບຢູ່ເນາະ ມາແຖວນີ້. ເຂົານອນເວັນບໍ ມັນອາກາດຮ້ອນ ຫຼືວ່າເຂົາໄປເຮັດວຽກຢູ່ອື່ນຫວາ ງຽບເນາະ. ເບິ່ງຄືບໍ່ເຫັນຢູ່ກາງບ້ານ ຄົນຢູ່ກາງບ້ານຫຼາຍ ເນາະ. ເດັກ ບໍ່ໄດ້ອີຫຼັງ ລົດບໍ່ໄດ້ອີຫຼັງນະ ລົດຂຶ້ນພູ. ເດັກແມ່ນນີ້ ດັບບໍ່ແມ່ນ. ໂຊເຟີມືໃໝ່. ຟຣີເທື່ອໜ້ານັ້ນແມ່ນປົດເລກລະອັນນັ້ນເດີ ຢ່າລືມແບບຟຣີ ເຂົ້າມາເລັກນ້ອຍ ຢ່າໄປຢຽບເບຣກ ຢຽບເບຣກແລ້ວມັນຢຸດກາງຄອຍ. ໂອ້ ຂະໜາດນີ້ຄົນຕວດ ນຶກວ່າມັນຊິບໍ່ສູງແຮງ ມັນສັ່ນຂະບຸບລົງທີໜຶ່ງແລ້ວເນາະ ເມື່ອກີ້ນີ້. ລົດດັບກາງຄອຍເລີຍ ມືໃໝ່ ມືໃໝ່ຫັດຂັບ. ຄັນເລກ 3 ຢຽບສົ່ງມາເລີຍກໍໄດ້ເມື່ອກີ້. ແລ້ວມັນຊິບໍ່ສັ່ນ ສັ່ນກອກໆເລີຍພູ. ແຕ່ເທື່ອຂັບຢູ່ຫັ້ນ ມັນສັ່ນ ໄປເລື້ອຍໆ. ໂອ້ ທາງຍາງໝົດບັດນີ້ ແມ່ນຢູ່ວ່າແມ່ນທາງນີ້ ເຂົ້າມາແຕ່ທາງດຽວນີ້ ບໍ່ຮູ້ທາງເນາະ ໝູນກຸບແລ້ວມັນທາງຍາງໝົດລະ. ຊິຮອດລະ ໜ້ອຍດຽວ ຮອດລະຫວາ ຂ້າງໜ້ານີ້ ຊິຮອດລະ ທາງຍາງ ທາງຍາງໝົດ. ໂອ້ ອັນນັ້ນແມ່ນອັນເດີ ແມ່ນບ່ອນເຂົາຂີ່ລົດຈັກຫັ້ນຫວາ ບໍ່ແມ່ນຫວາ ແມ່ນນີ້ຫວາ ແມ່ນ ນ້ຳໃສເດີ ທີ່ລົດຈັກໄປໄວ້ເທິງ ບໍ່ແມ່ນອັນນີ້ຫວາ. ມັນມີບ່ອນໜຶ່ງຢູ່ບ່ອນດຽວກັນ ເຂົາມາຢູ່ເທິງພຸ້ນ ຖ່າຍແລ້ວເຫັນທາງງາມໆ ກໍເດ້ ເປັນໄປນຳພູເຂົາ ຢູ່ອັນນັ້ນ ຢູ່ໜ້າທ້ອງ ຖືວ່າຍອດພຸ້ນເຂົ້າໄປເນາະ ເອົາທຸງໄປປັກເອົາພຸ້ນເທິງນີ້ເນາະ ເຂົາເອົາທຸງໄປປັກຢູ່ເທິງນີ້. ອັນນີ້ລົດອັນນີ້ ມັນມີຍົນໄດ້ບໍ່? ວ່າ ບໍ່ແມ່ນຍົນບໍ່? ອັນນີ້ ມີຍົນໄດ້ຫວາ? ມັນມີລົດຈັກ ລົດບັກກີ້ ແລ້ວກໍມີຍົນ. ຄົນຈະໄປປະກອບມັນບໍ່ງ່າຍເນາະ ຄົນເປັນຕາລາງຫ້າງ ເຂົາຕາຫ້າງມາຕິ ເຂົາບໍ່ຈັກໄປໄວ້ຕິ ມີກໍຈັກ ຈັກເດ້ ເປ້ຈັກຂຶ້ນໄປເດ້ ເອົາຂຶ້ນເດີ ມັນຍັງສູງ ສູງຈິງ ເປ້ຂຶ້ນໄປເດ້. ຂະໜາດເຮົາໄຕ່ຂຶ້ນໄປ ເຮົາຍັງເມື່ອຍຢູ່ ໄຕ່ ເປ້ໄປເລັກນ້ອຍ ວ່າຜູ້ສ້າງເທື່ອເຂົາກໍມີດຶງຂຶ້ນບໍ່ ທາງຍາງໝົດເນາະ ບັດນີ້ ເອົາຍົນໄມ້ເສື້ອແລ້ວຂຶ້ນໄປປະເທງ ທາງຍາງໝົດລະ ອົດໃຈລໍເນາະ ອີກບໍ່ດົນກໍຈະຮອດລະບັດນີ້. ກໍຈະຮອດແຫ່ງ ໄປ ມາອີກ ເບິ່ງອີກບັດນີ້ ມີປ້າຍຢູ່. ໂອ້ ໂຕນີ້ຖືວ່າຢູ່ໄກກວ່າໝູ່ເນາະ ໂມເລກຸນ 5 ໂມເລກຸນຢູ່ໄກກວ່າໝູ່. ແລ້ວທາງຍາງສຸດເນາະ ກໍຈະມາຮອດ ປ້າຍທາງໜ້ານີ້ກໍຈະປະມານເກືອບຮອດຫຼັກເນາະ ຮອດກິໂລໜຶ່ງປະມານ. ທາງຍາງໝົດ ໂອ້ ວ່າທາງໜ້ານີ້ໄປອອກໄປເລີຍ ແມ່ນລະວ່າ ໂອ້ ໂມເລກຸນ ໂມເລກຸນ 5 ແມ່ນ ຈຶ່ງປະໜຶ່ງ ຢຸດ. ໂມເລກຸນ 5 ສູນແຫຼ່ງທ່ອງທ່ຽວທຳມະຊາດ ຖ້ຳ ອ້າວ ຖ້ຳຊ້າງຄຳ. ໂອ້ ຖ້ຳຊ້າງຄຳເດີທຸກຄົນນີ້ເນາະ ຖ້ຳຊ້າງຄຳ ພູຄຳ ແລ້ວກໍຊ້າງຄຳ ຖ້ຳພູຄຳ ຖ້ຳຊ້າງຄຳ ມີຮູບຊ້າງ ບໍ່ເຫັນ ແຕ່ເຫັນເນາະ ເຂົາບໍ່ຖ່າຍໃຫ້ເບິ່ງເນາະ ແຕ່ວ່າເປັນຫີນຊໍ່ຢູ່ໃນຖ້ຳ ມັນງາມ. ໄປ ອັນນັ້ນໜອງແຮດ ນີ້ບໍ່? ຖາມເຂົາກ່ອນ. ມາຮອດແລ້ວທຸກຄົນ ຊອກບ່ອນຈອດລົດດູບັດນີ້. ຂຽນໃຫ້ຕາມແຜນໄປເລີຍ. ບິດລົດລະຫວາ? ເອົາ ມາຮອດແລ້ວທຸກຄົນ ບັດນີ້ຈະພາເດີນເບິ່ງເດີນຊົມເນາະ. ເອົາ ທຸກຄົນ ກະຖືວ່າບ່າວດວງກະພາທຸກຄົນເນາະ ມາຮອດອ່າງວ່າຍນ້ຳເນາະ ເວລາໂມເລກຸນ ໂມເລກຸນ 5 ທຸກຄົນ ໂມເລກຸນ 5 ກະຖືວ່າມາຮອດລະ ກະເບິ່ງນຳກັນທຸກຄົນເນາະ. ທີ່ວ່ານ້ຳຄືວ່າເປັນສີ ເປັນສີຢາກອັນຂຸ່ນເນາະ ຄືຢູ່ທີ່ອັນໂມເລກຸນ 5 ເນາະ ຢູ່ທີ່ບ້ານປ່າຕອງ ບ້ານນາດາວນີ້ຖືວ່າອັນຂຽວດີເນາະ ແຕ່ວ່າມາທີ່ຕ່າງ ໄປເບິ່ງນຳກັນທຸກຄົນ ເບິ່ງກ້ອງໜ້າ. ໂມເລກຸນ 5 ທຸກຄົນເນາະ ກະບໍ່ຮູ້ວ່ານ້ຳມັນອອກມາໃດ ຫຼືວ່າອອກມາແຕ່ຕີນເຂົາພຸ້ນ ຫຼືວ່າຈັ່ງໃດເນາະ. ຍັງວ່າຖາມເຂົາເຈົ້າຫັ້ນແມ່ ບ້ານອັນໃດຢູ່ພີ້? ບ້ານນ້ຳແປ ບ້ານນ້ຳແປ. ອັນນີ້ຫ້ວຍໃດ ຫ້ອງຫ້ວຍນ້ຳກວາງ. ໂອ້ ຍາມນີ້ວ່າບໍ່ມີນ້ຳແມ່ນເນາະ. ຫ້ວຍນ້ຳກວາງ ທຸກຄົນເອີຍເນາະ ນ້ຳກວາງ ຫ້ວຍກວາງ ວ່າຈະເປັນ ໂອ້ ນີ້ລົດອັນທີ່ວ່າເກັບ ລົດເກັບ ໂຕຂ້ອຍລະຢູ່ນາດາວ. ຢູ່ນາດາວນີ້ນ້ຳອັນຂຽວກວ່ານີ້. ຍ່າງມາພີ້ກ່ອນຈະໄປເຂົ້າພຸ້ນອີກ. ຕະກີ້ອັນນີ້ເຮົາມາແລ້ວ ອັນນີ້ມັນ ນ້ຳມັນອອກມາ ມັນກໍເລີຍອອກມາຈາກຜາເລີຍຫວາ. ໂອ້ ນ້ຳບໍ່ແຫ້ງ. ຖືວ່າ ໂອ້ ນ້ຳຢູ່ອັນບ້ານຕຸຂ້ອຍຫັ້ນແຫ້ງເດ້. ແຫ້ງ ເອົາໄປຊື້ນາ ເອົາໄປປູກອັນຜັກກາດນ້ຳ ຜັກ ເຂົາປູກຢູ່ຂ້າງໜ້າເລີຍ ຜັກກາດນ້ຳ ນ້ຳເຢັນເດ້. ແຕ່ລະມື້ອັນເຂົາກໍມາຫຼາຍຫວາ? ນີ້ບໍ່ຫຼາຍນີ້ ບໍ່ຫຼາຍ ຄູນສາມ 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 ຄູນສອງ ຄູນໜຶ່ງ. ລະອັນທາງອອກໄປພຸ້ນ ອອກໄປກໍໄດ້ ມີຄ້າຍທະຫານນີ້ ຜາມ່ອນ ຜາມ່ອນ ຄ້າຍທະຫານ ຄ້າຍທະຫານ. ລະມີທາງທະລຸອອກກໍໄດ້ພຸ້ນ ບໍ່ກໍໄດ້. ໂອ້ ຮະ ເຮັດໄດ້ວ່າຊິເຄິ່ງບ້ານເຮົາເບິ່ງ ຫວາ ທາງອັນທາງເມືອງຊາງຫວາ ຫວາ. ໂອ້ ຈັກແລ້ວເນາະ. ເນາະທຸກຄົນ ແລ້ວກໍຖືວ່າມາຮອດລະ ອັນໂມເລກຸນ 5 ໂມເລກຸນ 5. ຢູ່ໄກເດ້ລະພັດ ມັນບໍ່ຄັກແດ່ ພວກເຂົາບໍ່ຢາກມາ. ຄັນຜູ້ບໍ່ຢາກຂີ່ລົດອີນມານັ້ນ. ເອົາມືຈຸ່ມນ້ຳເບິ່ງກ່ອນ ເຢັນບໍ່? ຈຸ່ມ ເອົາມືໄປຢາມນ້ຳເດ້. ກໍມີຢູ່ເນາະທຸກຄົນ ກໍມີອັນ ໂອ້ ມີຊາວຕ່າງຊາດ ຊາວຕ່າງປະເທດກໍມາຢູ່ເນາະ ແລ້ວກໍມາເກືອກມານອນພຸ້ນ. ບ້ານເຮົາຄັກເນາະແມ່ເນາະ ໄກ. ຖ້ຳຫັ້ນຢູ່ບ່ອນໃດບຸ ຖ້ຳນີ້? ເຢັນດີວ່າສູນ ນ້ຳເຢັນດີຈົ້າວ່າ ບໍ່ເລິກວ່າ ຕື້ນ. ໂອ້ ຝຣັ່ງນອນບ່ອນບໍ່ຮ້ອນແທ້ເນາະ ນອນຕາກແດດເນາະ. ແຕ່ວ່າກໍມີຊາວຕ່າງຊາດເນາະທຸກຄົນ ເຂົາເຈົ້າມາອາບນ້ຳ ແລ້ວກະນອນອາບແດດຢູ່ແຖວນີ້. ຖ້ຳຢູ່ ຖ້ຳຫັ້ນເລິກບໍ່? ເລິກ ເລິກປະມານວ່າຈັກຮອດກິໂລພຸ້ນຫວາ? ງາມບໍ່ເຂົ້າໄປໃນຖ້ຳ? ຂ້ອຍຊິກັບລະ ເຂົ້າ. ເອົາເນາະ ຖືວ່າຄລິບນີ້ກໍຂໍຈົບພຽງເທົ່ານີ້ທຸກຄົນ. ກະຖ້າໄປເບິ່ງຄລິບຕໍ່ໄປເນາະ ກະຢ່າໄປເບິ່ງອັນ ຖືວ່າໄປເບິ່ງໂມເລກຸນ ຫຼືວ່າອ່າງວ່າຍນ້ຳໂຕທີສາມເນາະ ໂມເລກຸນ 3 ໂມເລກຸນ 2 ທຸກຄົນເນາະ. ອັນນີ້ເປັນໂມເລກຸນ 5. ເອົາ ທ່ານໃດທີ່ວ່າສົນໃຈຢາກມາທ່ຽວມາຊົມມາອາບກໍມາເດີ ຢູ່ທີ່ເມືອງວັງວຽງ ບ້ານອັນນີ້ລືມແລ້ວ ບ້ານນ້ຳແປ ບ້ານນ້ຳແປເນາະ ຢູ່ບ້ານນ້ຳແປເດີ. ເດັກນ້ອຍເຂົາເຈົ້າກໍອາບຄັກແຮງເນາະ ອາບລອຍນ້ຳຢູ່ບໍລິເວນນີ້ຄັກແຮງ. ອ້າວ ກໍຕິດຕາມຄລິບຕໍ່ໄປທຸກຄົນ. ຂໍຈົບຄລິບພຽງເທົ່ານີ້ ຂອບໃຈ.